ແມ່ປ້າເນາະ ແມ່ປ້າ ໂດຍ ໃຈດີຈາກຝັ່ງໄທ ທີ່ເພິ່ນຊົດຊ່ອຍແລກໆເລີຍທີ່ກະຕູບນີ້ແຫຼະເນາະ ໂດຍ ທີ່ເພິ່ນຝາກເງິນມາໃຫ້ທາງຜູ້ຊາຍດຳເນີນການ. ມື້ນີ້ທາງແມ່ປ້າເພິ່ນກະຢາກຮ່ວມ ເອົາອັນນັ້ນແຫຼະ ຈັ່ງໄປເກັບໄປເອົາເນາະ ໂດຍ ພີ່ນ້ອງເນາະ ເຈີກັນອີກ ບັນຍາກາດລົມໜາວມື້ນີ້ແຕກຕ່າງກວ່າມື້ວານເນາະ. ມື້ວານນີ້ຍັງມີແດດ ມື້ນີ້ຄຶ້ມຕັ້ງແຕ່ເຊົ້າຈົນຮອດໃກ້ຊິທ່ຽງແລ້ວໃນຕອນນີ້ກະພີ່ນ້ອງເນາະ. ຫົວລົມອອກໜາວ ແລ້ວກະຄຶ້ມໆ ຮູ້ສຶກວ່າຟ້າຝົນກະຕົກນຳໄດ໋ມື້ນີ້ກະພີ່ນ້ອງເນາະ. ແຕ່ວ່າຕົກກະຕົກບໍ່ແຮງ ຕົກແບບພໍດີປ່ອຍປາຍເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ກະມາຢູ່ເຂດຂອງທາງນ້ອງເຈືອງ ແລະກະທາງນ້ອງຮາງນຳກັນອີກເນາະພີ່ນ້ອງເນາະ. ມາຕິດຕາມເລື່ອງນ້ຳປະປາ ເປັນຈັ່ງໃດເນາະ ທາງນ້ອງໆເພິ່ນໄດ້ຂຸດຮ່ອງ ຈະວາງທໍ່ເດີນສາຍມາຈາກເຮືອນຂອງທາງນ້ອງອອນ ຈັກຮອດໃສກັນແລ້ວເນາະພີ່ນ້ອງເນາະ. ດຽວໄປເບິ່ງນຳກັນເນາະ. ເອົາ ແລ້ວກະມື້ນີ້ເນາະ ຖືວ່າມີຂ່າວດີນຳພີ່ນ້ອງເນາະ ສຳລັບທາງມື້ດີມື້ງາມເນາະ ກະໄດ້ແຈ້ງໄປແລ້ວມື້ວານນີ້ພີ່ນ້ອງເນາະ. ພໍດີວ່າມີທາງແມ່ໃຈດີເນາະ ທີ່ໄດ້ຊົດຊ່ອຍເລື່ອງກະຕູບນີ້ແຫຼະພີ່ນ້ອງເນາະ ທີ່ພັກພິງກ່ອນໜ້າຢູ່ທາງຝັ່ງໄທ ມາມື້ນີ້ທາງແມ່ເພິ່ນໄດ້ຝາກເງິນມານີ້ໃຫ້ທາງບໍ່ຊຽງນີ້ຈັດແຈງຊື້ນ້ຳເນາະພີ່ນ້ອງເນາະ. ຊື້ນ້ຳ ແລ້ວກະຊື້ໝໍ້ ໝໍ້ເບີ 30 ນີ້ແຫຼະພີ່ນ້ອງເນາະ. ແລ້ວກະຊື້ໝູນຳຈຳນວນ 3 ໂລເນາະ. ແຕ່ວ່າມາມື້ນີ້ບໍ່ຊຽງຊື້ແຕ່ນ້ຳມາໄວ້ກ່ອນເນາະພີ່ນ້ອງເນາະ. ເປັນໝໍ້ກັບໝູ 3 ໂລນີ້ ຍັງບໍ່ທັນໄດ້ຊື້ມາ ເພາະວ່າຈຳນວນນີ້ນີ້ທາງແມ່ເພິ່ນວ່າສົມທົບມື້ຂຶ້ນບ້ານຂຶ້ນຊານເນາະພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງເນາະ. ມື້ນີ້ກໍໄດ້ຊື້ແຕ່ນ້ຳມາມອບໃຫ້ທາງນ້ອງໆເພິ່ນເອົາໄວ້ຂຶ້ນໄວ້ເທິງເຮືອນກ່ອນ ເພື່ອພີ່ນ້ອງມາສະແດງຄວາມຍິນດີນຳ ຫຼືວ່າທາງທີມງານພໍມີນ້ຳກິນນະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ກໍຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ປ້າຫຼາຍໆເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ກໍຍັງຝາກຄວາມຄິດຮອດຄິດເຖິງ ແລະກໍຍັງຕິດຕາມຜົນງານຕະຫຼອດມາເນາະພີ່ນ້ອງເນາະ. ແລະກໍພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີເນາະ ທີ່ຕິດຕາມ ແລະກໍຮັບຊົມ ແລະກໍເປັນກຳລັງໃຈໃຫ້ເນາະ. ບໍ່ວ່າຊິປີໃໝ່ ບໍ່ວ່າຊິປີເກົ່າ ກໍຍັງຮັກແພງເບິ່ງແຍງນຳກັນຕະຫຼອດມາເນາະພີ່ນ້ອງເນາະ. ຂອບອົກຂອບໃຈຫຼາຍໆພີ່ນ້ອງເນາະ. ເອົາ ອາກາດໜາວໆ ພີ່ນ້ອງເອີຍ ກະ ໂອ້ຍ ເວົ້າກະຊິສັ່ນໆແດ່ຈັກໜ້ອຍເນາະ. ຈັ່ງໃດບາດນີ້ຄືງຽບແທ້ນີ້ ບໍ່ຢູ່ຈັກອາເຈືອງນີ້ພີ່ນ້ອງເອີຍເນາະ. ເຈົ້າໄປຂຸດມັນອີກແລ້ວບໍ່ຈັກດອກອັນນີ້. ເອົາລົດເຂົ້າມາຈອດຢູ່ໃນພີ້ ພີ່ນ້ອງເອີຍ ຖອຍເຂົ້າມາ. ເອົາ ນີ້ແຫຼະພີ່ນ້ອງເອີຍ ອ່ອງໆຢູ່. ນ້ຳໃນນີ້ກະໃຊ້ຂອງທາງນ້ອງອອນກ່ອນເນາະ. ບັດເງິນອອກເງິນຫຍັງ ອັນບິນມາແລ້ວກໍຈັ່ງຈ່າຍຊ່ອຍກັນ. ໂອ້ໂທ້ເນາະ ຂຸດຮ່ອງປານຂຸດອັນຂວາຍໜູຕູນອັນນີ້ໂພດແຫຼະນີ້. ເອົາ ເບິ່ງກ່ອນ ນຳໄປກ່ອນ ມັນຊິຢູ່ຮອດໃສນີ້ແປວນີ້. ຮອດແລ້ວບໍ່? ໂຄ້ງແລ້ວບາດນີ້ເຮັດ ເດ້ບາດນີ້ ເອົາ ໃສ່ ໂຄ້ງມາທາງນີ້ແລ້ວບາດນີ້. ໂອ້ ເອົາ ມາຮອດຢູ່ນີ້ບາດນີ້ເນາະ. ໃກ້ແລ້ວ ໃກ້ແລ້ວ ຂວາຍໜູແປວເຮົາ ໃກ້ຊິສຳເລັດແລ້ວ. ເອົາ ໃກ້ແລ້ວເນາະ ມື້ນີ້ໜ້າຈະນີ້ແຫຼະມື້ນີ້. ເອົາ ຢູ່ດີມີແຮງ ສະບາຍດີເນາະທັງສອງ. ອາກາດມື້ນີ້ຊິຄຶ້ມໆ ມື້ນີ້ເນາະ ຄຶ້ມໆ ໜາວໆ. ອາກາດປ່ຽນແປງນີ້ ຮູ້ສຶກວ່າຈະເຈັບຄໍ ຄືບໍ່ສຳບາຍຄັບ ທາງບໍ່ຊຽງກະວ່າຊິໄດ້ກິນຢາບໍ່ຈັກພີ່ນ້ອງ. ແລ້ວຍັງຮາກຫຍັງຫັ້ນ? ມັນໃຫຍ່. ໂອ້ ສັບໂລດແຫຼະ. ບໍ່ແຫຼະ ເຂົາຫາຍ. ມັນບໍ່ຕາຍດອກ ຫຼືວ່າຊິສອດບໍ່? ໂດຍ ເອົາສຽມສອດ. ເອີ ເອົາຊັ້ນ ບໍ່ເປັນຫຍັງ ເຮັດຈັ່ງໃດກໍໄດ້. ໂດຍ. ໂອເຄ ເອົາ ຮອບເຊົ້ານີ້ມີໃຜແດ່ເຂົ້າມາລະ? ຫຼາຍຄົນ. ແຕ່ວ່າຫຼາຍຄົນນີ້ມີຫຍັງເພີ່ມເຕີມ ມີຫຍັງແດ່? ມີບ່າວລາວແຈ້ງຂ່າວດີລະ ລະວ່າເງິນມາຊື້ໝູໃຫ້ລະ 2 ລ້ານກີບ. ໂອເຄ ຖືວ່າເລື່ອງແນວຢູ່ແນວກິນເນາະ. ໂດຍ. ມື້ອື່ນກະຊິໄປບອກພໍ່ເຖົ້າລະ. ກະມີແຕ່ເພີ່ມເຕີມນີ້ຢ່າງດຽວນີ້ເນາະ. ໂດຍ. ພໍໄດ້ຫາຍໃຈໂລ່ງນຳກັນແດ່ຈັກໜ້ອຍເນາະ ແດ່ຊ່ອຍກັນຫຼາຍທິດຫຼາຍທາງ. ໂດຍ. ແລ້ວທົ່ວ ຄົນດຽວນີ້ກະ ໂອ້ຍ ງວກໜ້າງວກຫຼັງ ດຽວຊ້າຍດຽວຂວາແຫຼະ ລົດມັນກະຕົກຫ້ວຍເດ້ພີ່ນ້ອງ ຫ້ວຍຕົກຕະພັງເດ້. ນີ້ແຫຼະເນາະ ພີ່ນ້ອງວ່າຫຼາຍຄົນກໍຫຼາຍ ຊ່ອຍກັນສາມັກຄີ ທີ່ສຳເລັດ ປະມານນີ້ແຫຼະ ໂອ້ ເຮົາເນາະ. ໂດຍ. ທາງນີ້ໄປທາງນີ້ບໍ່? ມັນຊິຍາກແດ່ຕົງໝ່ອງອັນກໍໄຜ່ຫັ້ນແຫຼະເນາະ. ໂດຍ. ຢູ່ກໍໄຜ່ຫັ້ນນະ. ວ່າເພິ່ນຢາກອອກມາເຊົ້າກວ່ານີ້ຢູ່ ກໍບໍ່ສະບາຍພີ່ນ້ອງ ເຈັບຄໍ ໂອ້ ກັບອາກາດນີ້ ເພິ່ນບໍ່ໂຕຈັກ ສັນຍານນັ້ນນະ. ໃຊ້ພາລັກນ້ອຍໄປທາງໃດ? ຢູ່ກັບຫຍັງກໍ ສາວບໍ່? ໂດຍ. ໂອ້ ພຸ້ນເນາະ ເອີ ດີໄດ໋ເນາະ ພາ ໂດຍ ໄປຫາຫຼິ້ນກັນ ປ່ຽນບັນຍາກາດຫຼິ້ນນຳ. ໂດຍ. ຫຼາຍຄົນເນາະ. ໂດຍ. ນີ້ເລີ່ມຂຸດໆໆໄປນີ້ ທາງນີ້ກໍຄ່ອຍຂຸດຂຶ້ນນຳຫຼັງເນາະ. ໂດຍ. ແລ້ວກໍເຈາະໄປຫັ້ນ ເອົ້າ ແລ້ວຢູ່ດອກ ປະມານທ່ຽງຫຼືບ່າຍເນາະ. ໂດຍ. ວ່ານັ້ນດຽວບໍ່ມາແລ້ວກໍ ໄຄໃນບ່ອນນີ້ດິນອ່ອນ. ບ່ອນນີ້ແຂງອີ່ຫຼີເດ້. ບໍ່ ເບິ່ງແຕ່ທາງນີ້ນະ ມັນໂລ້ນເນາະ. ໂດຍ. ແຂງ. ໂອ້ ອ່ອນເນາະແຖວນີ້ເນາະ. ໂດຍ. ເອົາຊະເນາະ ດຽວຄັນວ່າມັນອ່ອນແລ້ວກະວາງມືວາງຈົກກ່ອນກໍໄດ້. ໂດຍ. ທາງນ້ອງທາງພຸ້ນແຫຼະ ໄປເຮືອນຊານກ່ອນໄປ. ໂດຍ. ຖືວ່າບໍ່ຍັງມີແນວມາມອບໃຫ້. ໂດຍ. ເນາະ ແລ້ວກໍຄືພ້ອມອັນວ່າພູດຄຸຍນຳກັນອີກເນາະ. ໂດຍ. ດຽວຈະມາບຸກຕໍ່ອີກ. ເປັນຈັ່ງໃດໄປຢາມກັບຢາມແນວ? ບໍ່ຖືກຈັກໂຕ. ຮະ? ບໍ່ຖືກຈັກໂຕ. ບໍ່ຖືກຈັກໂຕ. ໂດຍ. ວ້າຍ ວ່າຊິມາກິນກ້ອຍນຳຢູ່ກະ ແລ້ວເດີນີ້ເນາະ. ໂດຍ. ເດັກນ້ອຍໄປໃສ່ນຳກັນນັ້ນກໍບໍ່ຖືກຈັກໂຕ. ບໍ່ມີໃຜຖືກຈັກຄົນເລີຍ. ໂດຍ. ໃສ່ໃນພູ. ບໍ່ມີຮອຍມີຫຍັງ ມັນກິນຢູ່ເນາະ. ໂດຍ. ຍາກາດເນາະ. ໂດຍ. ເອົາ ໂອເຄຊະພີ່ນ້ອງເນາະ. ເອົາ ມື້ນີ້ກະຖືວ່າພ້ອມແຈ້ງນຳ ແລ້ວກະພ້ອມມອບນຳເລີຍມື້ນີ້ເນາະ ສອງຢ່າງ. ໂດຍ. ພໍດີວ່າບໍ່ຊຽງຖອຍລົດມານີ້ ມີທາງແມ່ປ້າເນາະ ແມ່ປ້າ ໂດຍ ໃຈດີຈາກຝັ່ງໄທ ທີ່ເພິ່ນຊົດຊ່ອຍແລກໆເລີຍທີ່ກະຕູບນີ້ແຫຼະເນາະ. ໂດຍ. ທີ່ເພິ່ນຝາກເງິນມາໃຫ້ທາງບໍ່ຊຽງນີ້ດຳເນີນການ. ມື້ນີ້ທາງແມ່ປ້າເພິ່ນກະຢາກຮ່ວມທຳບຸນນຳ ມື້ ໂດຍ ດີມື້ງາມ ມື້ຂຶ້ນບ້ານເຮືອນຊານ. ໂດຍ. ເພິ່ນຝາກເງິນມາໄດ້ໃຫ້ອ້າຍຈັດແຈງຊື້ນ້ຳ. ໂດຍ. ແລ້ວກະຊື້ໝໍ້. ໂດຍ. ຊື້ໝູມາເພີ່ມນຳອີກ ສົມທົບ 3 ໂລ. ໂດຍ. ແຕ່ວ່າໝູກັບໝໍ້ນີ້ ບໍ່ຊຽງຍັງບໍ່ໄດ້ຊື້ມາມື້ນີ້. ໂດຍ. ເອົາ ມື້ນີ້ມາຮັບເອົາແຕ່ນ້ຳກ່ອນ. ໂດຍ. ເອົາຂຶ້ນໄປໄວ້ໃນເທິງເນາະ. ໂດຍ. ໄປເອົາ ລົດນີ້ເອົາໄປໄວ້ໝ່ອງໃໝ່ກໍເປັນຫຍັງລະ. ໂດຍ. ເນາະ ເອົາໄປຄ້າງໄວ້ພຸ້ນຈະເປັນຫຍັງ ເພາະວ່າອັນ ຍົກນາງ ໄປ ເພາະວ່າບາງເທື່ອເອົາລົດເຂົ້າມາ ເອົາອັນນັ້ນຈະໄປເກັບໄປເຂົ້າອູ່ເນາະ. ໂດຍ. ເກືອບ ມາ ຕັ້ງໄວ້ດີໆເດີ ຢ້ານທັບເດັກນ້ອຍລົ້ມ. ເອົາແຫຼະເນາະ ເປັນພວກຂອງຂ້າພະເຈົ້ານີ້ກະເກັບຊອດໄວ້ບໍ່ໄດ້. ໂດຍ. ເອົາລະ ຢູ່ໃນລົດນີ້ແຫຼະ ພາກັນເປີດແລ້ວກະຂຶ້ນໄປໄວ້ເທິງ. ໂດຍ. ມີແຕ່ນ້ຳເນາະ. ວ້າວ ພີ່ນ້ອງເອີຍ ມີແຕ່ນ້ຳແພັກນ້ອຍ ອັນແພັກໃຫຍ່ນະຂອງບໍ່ຊຽງ. ໂດຍ. ເອົາ ເປັນນ້ຳຈຳນວນ 20 ແພັກ. ໂດຍ. ໂອ້ຍ ພໍຢູ່ດອກ ເພາະວ່າອັນນີ້ຄັບ ພີ່ນ້ອງກໍຊິພໍຢູ່ດອກ ຖ້າແຕ່ເກົ່າເຮົາຂຶ້ນເຮືອນນີ້ພີ່ນ້ອງ. ໂດຍ ພໍຢູ່. ນ້ຳ 20 ແພັກມັນບໍ່ໄດ້ໜ້ອຍເດ້. ໂດຍ. ກໍເບິດ 320,000 ກີບ. ໂດຍ. ເພາະວ່າອັນ ໄວ້ໃນຫ້ອງພຸ້ນລະ. ພໍຫາງບໍ່ ຕົວເຮົາເມົາອະ. ຫຼືວ່າໄວ້ນີ້ບໍ່ ໄວ້ນອກກ່ອນບໍ່? ເອົາໄວ້ໃນເລີຍບໍ່? ເອົາໄວ້ໃນໂລດເນາະ. ໂດຍ. ໂອເຄ ເປີດໄວ້ເລີຍໂລດ ກໍໄວ້ເລີຍນ້ອງຮັງເດີ ດຽວລົມພັດມາມັນຊິຫຼຸດໄດ້ໜ້າຕ່າງນີ້ເຈົ້າ. ນີ້ ເອົາລຽງໄວ້ນີ້ແຫຼະ ເອົາລຽງໄວ້ແຈໆນີ້ກໍໄດ້ ເພາະວ່າມືເຮົາຢູ່ຊິຫຍິບໄປເລີຍນະ. ບ່ອນນີ້ແຫຼະແຈ້ງ. ນ້ຳ 20 ແພັກ ໂອ້ຍ ແບບນີ້ ໄປ ໄປດູ ກວດປະ ອັນນັ້ນເນາະ ເອົາເຊືອກມາມັດເອົາ. ໂດຍ. ສາຍລວດມາມັດເອົາ. ກໍມີແຕ່ຂີ້ຝຸ່ນ ໂອ້ ສັດວ່າ. ໂດຍ. ໂອ້ໂຫ ຍັງບໍ່ໄດ້ລ້າງ ບໍ່ໄດ້ອັນນີ້ຢູ່ພີ່ນ້ອງເອີຍ ເປື້ອນແຮງອີ່ຫຼໍ. ບໍ່ເພິ່ງ. ອ້າວ ລົງເກີບອີກ. ແພັກໃຫຍ່ບໍ່ ບໍ່ຕູ້? ແພັກໃຫຍ່ແມ່ນບໍ່? ແມ່ນບໍ່? ແມ່ນບໍ່? ຕາມໂລກຈັກກະວານແຫຼະ ມັນບໍ່ໄດ້ລົງຈັກເທື່ອ ຢ່າລົງຫ້ອງລົງກິນ. ເອີ ຫາກໍມາຮອດຈອດເຖິງ. ອໍ ໂຕງາມແທ້ນີ້. ໃສ່ເກີບເບິດກ່ອນບໍ່ນີ້? ເກີບເບິດເລີຍ ແຕ່ວ່າບໍ່ພໍຊ້ຳ. ເຫຼືອບໍ່ມາກນີ້ນີ້. ໂອ້ ຈັກແລ້ວກໍໄວ້ເທິງນອນຢູ່ເນາະ. ບໍ່ແລ້ວບໍ່ຊຽງ. ຮະ? ສະບາຍດີເຈົ້າ. ອັນ ຈັກລາວໄວ້ຢູ່ເທິງເຮືອນ ແຕ່ເມຍລາວເຂົ້າດຸລາວຮ້າຍເມຍລາວໃດ. ແມ່ນບໍ່? ເອີ ໂດຍ. ເອົາ ຖາມລາວກໍບໍ່ເຊື່ອ. ແລ້ວບໍ່ຮູ້ເດ້ນີ້ເນາະ. ວານນີ້ລາວບອກຂ້ອຍລາວວ່າ ອັນນ້ອງຮາງນີ້ຂຶ້ນຫຼາຍຮອບໂພດລາວວ່າ ເຮືອນເພື່ອນລາວວ່າ. ມື້ນີ້ຂຶ້ນມາເຫັນຈັກຢູ່ເທິງເຮືອນ. ໂອ້ຍ ຄັກອີ່ຫຼີ. ໂອ້ ຂ້ອຍກໍຫາກໍໄດ້ເຂົ້າມາຄັ້ງທີສອງເດ້ນີ້. ໂດຍ. ງາມໆ. ໄຄຢູ່ ສີມັນເລີ່ມບໍ່ຄ່ອຍຂຽວແລ້ວ ມັນເລີ່ມ ໂດຍ. ອັນນີ້ ແຕ່ກ່ອນນີ້ ໂອ້ຍ ເຂົ້າມານີ້ວິນປົບເລີຍເດ້ນີ້. ເອີ ຕ້ອງທາອີກ ຄ່ອຍໆທາໄປ ແລ້ວກໍລົງເລເກີອີກ ເງົາລື່ນເລີຍ. ຮອບສອງນະພໍດີຄັກ. ແມ່ນ ຮອບສອງ ຮອບສາມພຸ້ນແຫຼະ. ອັນນີ້ຮອບ ເພາະວ່າຕອນນີ້ມັນກຳລັງຊຶມເຂົ້າເນື້ອໄມ້ ເພາະມັນແໜ້ນໜາເນື້ອໄມ້ ມັນກໍຊິນຽນບາດນີ້. ໄອ້ດອກນີ້ກໍໂອເຄແລ້ວ ນີ້ກໍພໍໄດ້ອັນນີ້. ແມ່ນແລ້ວ ງາມແລ້ວຊັ້ນ. ໂອ້ຍ ໂດຍ. ໂອ້ ໄປນັ່ງລຽງກັນຢູ່ນີ້ເຈົ້າບັດນີ້. ໂດຍ. ໂອ້ໂຫ ເດືອດມາກນີ້. ເອີ ອັນນີ້ເຊື້ອນ້ຳມັນມາປູກໍຍັງຊິຄັກກວ່ານີ້ແຫຼະ ແຕ່ວ່າມັນຢາກອັນນັ້ນຢູ່ເນາະ ແປ້ງມັນຢາກຢູ່ເນາະ. ໂດຍ. ກໍຍັງບໍ່ຄັກ ຍັງບໍ່ນຳປານໃດ ຍັງຢາກຢູ່. ເອົາ ກໍຖືວ່ານ້ຳໜ້າຈະໂອເຄແລ້ວ ນ້ຳຢູ່ນ້ຳກິນນີ້ 20 ແພັກ ແພັກ ໂດຍ ຈິ້ວພີ່ນ້ອງ ທົ່ວເຖິງຢູ່ດອກເນາະ. ໂດຍ. ບັດນີ້ທາງທີ່ນ້ອງເຈືອງ ທີ່ຊິຫາຄົນນີ້ຫຼາຍເຕີບຢູ່ບໍ່ຊັ້ນ? ຄິດວ່າທາງນ້ອງຮັງນຳ ຢ່າລືມເດີພີ່ນ້ອງເດີ. ວ່ານ້ອງປູນາຫຍັງພຸ້ນລະເດີ. ຄົນຮູ້ຈັກຫັ້ນນະ ໃຫ້ເພິ່ນມາ. ໂດຍ. ບອກເພິ່ນ ເພິ່ນບໍ່ມາກໍແລ້ວແຕ່ເນາະ. ໂດຍ. ວ່າເຮົາຮອດເຮົາເຖິງຫັ້ນນະ ແລ້ວຊິວ່າ ໂອ້ຍ ຂຶ້ນເຮືອນໃໝ່ງາມໃໝ່ ລູກຫຼານບໍ່ບອກ ເພິ່ນກໍບໍ່ກ້າມາເດ້ເນາະ. ໂດຍ. ບອກແລ້ວກໍເພິ່ນມາກໍຢ່າເນາະ ເຮົາຮອດເຮົາເຖິງເດ້. ໂດຍ. ຕາມຮີດຄອງບ້ານເຮົາຫັ້ນນະ. ບັດນີ້ ໝ່ອງອັນຂ້າງນອກນີ້ ຄັນວ່າໝ່ອງນັ່ງໝ່ອງກິນນີ້ ຄັນວ່າບໍ່ມີໂຕະເຕັນ ຄິດວ່າຊິທົ່ວເຖິງຢູ່ບໍ່? ອັນນີ້ຕ້ອງຖາມເຈົ້ານຳແດ່ ຄົນຫຼາຍບໍ່ຫັ້ນນະ? ຄົນກໍຫຼາຍແຫຼະ ຄັນບອກໃນບ້ານ ບອກໝົດໃນບ້ານຫຼາຍແຫຼະຄົນໄປ. ເອົາພໍແບບພໍດີພໍງາມຫັ້ນແຫຼະ ແບບວ່າເຮົາຂຶ້ນມາສະແດງຄວາມຍິນດີນຳຊື່ໆແຫຼະ ຄົນຮູ້ຈັກນຳກັນຫັ້ນແຫຼະ. ໂດຍ. ແຕ່ວ່າຕາມເບິ່ງອ້າຍເບິ່ງນີ້ຕ້ອງເອົາເຕັນລະອັນໜຶ່ງເນາະ. ໂດຍ. ຕ້ອງເອົາເຕັນອັນໜຶ່ງ ເພາະວ່າສະເພາະທີມງານນີ້ກໍພໍແຮງແລ້ວເນາະ. ໂດຍ. ໂດຍ. ເອີ ມັນຂຶ້ນມານີ້ໃນເຮືອນນີ້ກໍເຕັມແລ້ວ. ໂດຍ. ນີ້ ເພາະຜູ້ເຖົ້າຜູ້ແກ່ເນາະ ສະເພາະເຮືອນນີ້ມີແຕ່ທາງພໍ່ເຖົ້ານີ້ກໍຫຼາຍ. ເພາະເຮືອນ ຜູ້ເຖົ້າ ຜູ້ອູ້ຜູ້ໃຫຍ່ເນາະ. ທາງເອື້ອຍເຮົາກໍໄປ. ເອື້ອຍລາວກໍຫຼາຍ ລູກຫຼານອີກເຕັມເລີຍ. ຢ້ານທີມງານອ້າຍບໍ່ມີບ່ອນຢູ່. ໜຶ່ງມາຕຽງກໍບໍ່ມີແນ່ເນາະ. ໂດຍ. ຕຽງໝ່ອງນັ່ງເຊົາ ເອົາ ອາດຈະໄດ້ເອົາເຕັນຫັ້ນແຫຼະເນາະ. ໂດຍ. ອາດຈະໄດ້ເອົາເຕັນຫັ້ນແຫຼະໜຶ່ງຫຼັງພີ່ນ້ອງ. ມື້ນີ້ວັນອັງຄານເນາະ. ໂດຍ. ອັງຄານ ພຸດ ພະຫັດນີ້ ວັນພະຫັດນີ້ເຮົາຕຽມແລ້ວຕອນແລງເນາະ. ໂດຍ. ຕຽມຕອນແລງ ໂຕະເຕັນ ເປັນເຂົ້າເຮົາໄດ້ສະຍັງຢູ່ບໍ່ລະ? ເຂົ້າ ຍັງຫຼາຍຢູ່ບໍ່ ເຂົ້າສານ? ໂດຍ ຍັງໜ້ອຍ ແຕ່ວ່າບ່າວລາວວ່າຊິຊື້ເປົາໜຶ່ງ. ທາງບ່າວລາວວ່າຊິຊື້ມາເປົາໜຶ່ງບໍ່? ໂດຍ. ອໍ ໂອເຄ ທາງອ້າຍກໍຊິບໍ່ໄດ້ຄົ້ນຄວ້າເນາະ. ໂດຍ. ວ່າການຂຶ້ນເຮືອນຊານກະຄືວ່າທາງເພິ່ນຢາກໃຫ້ມັນລາບລື່ນໄປເບິດເລີຍເນາະ. ໂດຍ. ແຕ່ວ່າບໍ່ຢາກໃຫ້ມັນຂັດຂ້ອງຫັ້ນນະ. ໂດຍ. ໃຫ້ເບິ່ງແຍງນຳກັນຫັ້ນແຫຼະ ຫຼາຍຄົນ. ເຮົາຍັງຕິດຕາມເລື່ອງນ້ຳປະປາຢູ່ເດ້ເນາະ. ຖ້າແລ້ວ ໂດຍ ຕົວນີ້ບໍ່ຊຽງກໍຊິໂອເຄບາດນີ້ ຈັ່ງວ່າ ໂດຍ ເບິ່ງຕົວນີ້ບາດນີ້ເນາະ. ແລ້ວກໍທາງ ຄືວ່າຂະຫຍາຍເລື່ອງທີ່ດິນບໍ່ໄດ້ຊື້ບໍ່ມື້ນີ້ລະ? ຍັງ. ທາງບໍ່ບຸນຍັງບໍ່ໄດ້ກ່າວເຖິງບໍ່? ໂດຍ. ລາວຢູ່ຢູ່ບໍ່ຊະ ທາງພໍ່ທີ່ເຮືອນ? ໂດຍ ພໍ່ລາວໄປແລ້ວ. ເປັນຈັ່ງໃດ ເຫັນຂຸດຮ່ອງຂຸດຫຍັງ ລາວບໍ່ໄດ້ວ່າບໍ່ໄດ້ຫຍັງບໍ່? ໂດຍ ບໍ່. ລາວວ່າມີແຕ່ຢ້ານອັນນັ້ນ ຢ້ານເປັນໄປໄດ້ຊາດໜ້າ ລາວວ່າ ມີແຕ່ຢາກຕັ້ງເຮືອນຕັ້ງຊານ ແລ້ວກໍຄັນຢາກໄດ້ທໍ່ຄືນ ແລ້ວກໍຍົກເອົາ ລາວວ່າ ຂຸດເອົາ. ເວົ້າເຖິງອະນາຄົດເນາະ. ໂດຍ. ເວົ້າເຖິງອະນາຄົດ ເຖິງເທື່ອເພິ່ນຕັ້ງເຮືອນຕັ້ງຊານແບບຊີ້ເນາະ. ໂດຍ. ຕັ້ງເຮືອນຕັ້ງຊານນີ້ ຄັນວ່າບໍ່ໄຖບໍ່ປັບ ກໍມີແຕ່ເອົາມາຈົກສັບ ກໍບໍ່ເປັນຫຍັງດອກ. ໂດຍ. ຖົມເລີຍກໍໄດ້ ທໍ່ມັນຢູ່ໃນພື້ນຢູ່ແລ້ວນະ. ໂດຍ. ແຕ່ວ່າຖ້າຢາກໃຫ້ໂຍກຍ້າຍໃໝ່ກໍບໍ່ເປັນຫຍັງ ຕົວນີ້ກໍເນາະ. ໂດຍ. ມັນເລື່ອງທໍ່ມັນກໍໂຍກຍ້າຍໄດ້ ມັນບໍ່ເປັນຫຍັງດອກ. ໂດຍ. ແຕ່ວ່າເຮົາຮູ້ຈຸດ ແຕ່ວ່າເພື່ອຊິໄດ້ນັ້ນກໍເຫິງຢູ່ດອກເນາະ. ໂດຍ. ໂອເຄຊະ ແຕ່ວ່າອັນນັ້ນແຫຼະ ຊ່າງເຮົານຳແດ່ເດີ. ໂດຍ. ຊ່າງເຮັດເຮືອນເດີ ຢ່າລືມເດີ. ໂດຍ. ພໍ່ໝອກນະ ທີມງານເພິ່ນຫັ້ນລະເນາະ. ໂດຍ. ວ່າງກໍມາ. ບໍ່ ຄັນທາງເບົາຊຽງວ່າງແລ້ວກະ ເບົາຊຽງບອກເລີຍກໍໄດ້. ອ້າຍມັນບອກເລີຍບໍ່? ໂດຍ. ໂອເຄຊະ. ຢ້ານນ້ອງໄປວຽກຫຼາຍ ຍັງຂຶ້ນພູອີກ ໄປເຮືອນພໍ່ເຖົ້າອີກ. ຊັ້ນກໍມື້ນີ້ນີ້ເລັ່ງໃຫ້ຂຸດຕົວນີ້ໃຫ້ແລ້ວ ແລ້ວກໍເຈົ້າກໍຈັ່ງຊິໄດ້ຂີ່ລົດໄປຫາບອກວຽກງານຂຶ້ນເຮືອນຊານເນາະ. ໂດຍ. ເອົາເປັນວ່າທາງຊ່າງດຽວອ້າຍຊິບອກເອງກໍໄດ້ເດີຊະເດີ. ໂດຍ. ເນາະ ເພາະວ່າໃຫ້ເພິ່ນມາລົງງານ ແລ້ວກະຄັນວ່າຄືບ້ານເຮົາກະຜູກຂໍ້ຕໍ່ແຂນ ກະຜູກເອົາແຂນ ຜູກແຂນຮັບຊ່າງເນາະ. ໂດຍ. ເຄີຍຜູກຄືກັນຢູ່ບໍ່? ເຄີຍ. ແບບຊັ້ນແຫຼະ ຜູກແບບວ່າເພິ່ນມາເຮັດເຮືອນໃຫ້ເຮົາເດ້. ໂດຍ. ແລ້ວເຮົາຜົວເມຍເຮົາ ຄອບຄົວເຮົານີ້ ເຮົາຜູກເອົາຂວັນເອົາຊ່າງ ຄືເພິ່ນເຮັດເຮືອນໃຫ້ເຮົາ. ໂດຍ. ປະມານນີ້ແຫຼະເນາະ. ໂດຍ. ເອົາຊະເນາະ ດຽວເອົາພໍສ່ຳນີ້ກ່ອນພີ່ນ້ອງເອີຍ ມີແຕ່ວ່າຍັງສອງຢ່າງເນາະ. ໂດຍ. ໝໍ້ກັບຊີ້ນໝູເນາະ ໝູ 3 ໂລນີ້ເອົາໄວ້ລໍສົມທົບມື້ບ້ານເຮືອນຊານພຸ້ນແຫຼະເນາະ. ໂດຍ. ນີ້ກະທາງແມ່ປ້າຈາກໄທເນາະ ແມ່ໃຈດີ. ໂດຍ. ນີ້ພີ່ນ້ອງ ນ້ຳກະແພັກລະ 16,000 ກີບ. ໂດຍ. 320,000 ເນາະ ປະມານເງິນບາດເຮົາປະມານ 500 ບາດເນາະ. ໂດຍ. ເອົາ ມີແຕ່ວ່າຫັ້ນແຫຼະ ຝາກຂອບອົກຂອບໃຈທາງອັນແມ່ປ້າເດີເນາະ. ໂດຍ. ຍັງຝາກຄວາມຄິດຮອດຄິດເຖິງມາອີກພີ່ນ້ອງເນາະ. ໂດຍ. ຂ່າວສານທີ່ບໍ່ຊຽງມອບໃຫ້ກ່ອນໜ້າກໍແມ່ນຂອງແມ່ເພິ່ນເນາະ. ໂດຍ. ເອົາເນາະ. ໂດຍ. ຂອບໃຈທາງແມ່ປ້າຫຼາຍໆເດີ ຂໍໃຫ້ແມ່ປ້າຢູ່ດີມີແຮງເດີ ຂໍໃຫ້ແມ່ປ້າຢູ່ເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ແມ່ປ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ໄດ້ເງິນແສນ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ແລະ ຄວາມຈົງຈະເລີນເດີແມ່ປ້າເດີ ທີ່ມາມອບສຳລັບນ້ຳ ຫຼືວ່າສົມທົບເຮືອນຊານລານແປນຂອງນ້ອງ ມື້ນີ້ກໍນ້ອງໄດ້ຮັບໄດ້ຮູ້ໄດ້ເຫັນແລ້ວ ກໍຖືວ່າຂອບໃຈແມ່ປ້າຫຼາຍໆ ກໍຖືວ່າໃຫ້ແມ່ປ້າອາຍຸໝັ້ນຂວັນຍືນເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ສາທຸ ແລະກໍຂອບໃຈທາງເບົາຊຽງນຳທີ່ມາສະພານບຸນ ແລະກໍບໍ່ປະບໍ່ຖິ້ມກັນ ແລະກໍ FC ເບິດທຸກຄົນ ແລະກໍທີມງານຂອງເບົາຊຽງ ກໍຂໍໃຫ້ໄປໃສມາໃສ ກໍຂໍໃຫ້ມີແຕ່ຄວາມປອດໄພເດີ ສາທຸ. ຂອບໃຈແມ່ປ້າຫຼາຍໆເດີ ຂໍໃຫ້ແມ່ປ້າຢູ່ດີມີແຮງ. ໂດຍ. ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈເດີ ຕື່ນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນເດີ. ໂດຍ. ຂໍໃຫ້ແມ່ປ້າສຸຂະພາບຮ່າງກາຍແຂງແຮງເດີ ສາທຸ. ໂດຍ. ຂອບຄຸນທາງເບົາຊຽງນຳ ຂໍໃຫ້ເບົາຊຽງຢູ່ດີມີແຮງ. ໂດຍ. ຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີ ສາທຸ. ໂດຍ. ເບົາຊຽງ. ເນາະ ອັນນັ້ນລະບັດນີ້ເຮົາເນາະ ໄປ ໂດຍ ດຽວເຮົາໄປຕິດຕາມເລື່ອງທາງຂຸດຕົວນັ້ນໃຫ້ແລ້ວກ່ອນມື້ນີ້ເນາະ. ໂດຍ. ໂອເຄແລ້ວກໍຊິໄດ້ໃຫ້ທາງຊ່າງ ພໍ່ຊ່າງເພິ່ນມາຕິດຕັ້ງ. ໂດຍ. ເອົາ ຄລິບນີ້ລາພີ່ລານ້ອງກ່ອນ. ໂດຍ. ເອົາເນາະ. ສະບາຍດີ. ສະບາຍດີ. ໄປ ເອົາ ໄປ ດຽວໄປຫາທາງນັ້ນເພິ່ນກ່ອນກໍໄດ້ເດີ. ໂດຍ. ພາບມາບັດນີ້ ໂອ້ຍ ກໍຊິໄດ້ຂໍຈົບຄລິບລ່ຳລາພີ່ລານ້ອງໄປກ່ອນເນາະ ພີ່ນ້ອງເນາະ. ມີຂ່າວດີແລ້ວກໍພ້ອມມອບນຳ ແລ້ວກໍມີຫຍັງເພີ່ມເຕີມເນາະ ດຽວທາງບໍ່ຊຽງມາແຈ້ງພີ່ນ້ອງ FC ເຮົາ ຫຼືວ່າທາງຄອບຄົວຂອງທາງນ້ອງອາເຈືອງເນາະ ພີ່ນ້ອງເນາະ. ເອົາ ກໍຕິດຕາມເລື່ອງນ້ຳປະປາເນາະ ພີ່ນ້ອງເນາະ ວ່າຊິມີຫຍັງມາເພີ່ມເຕີມແດ່ເນາະ. ຈັ່ງໃດກໍຕິດຕາມຮັບຊົມຕໍ່ໄປໃນຄລິບໜ້າເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີເນາະ. ສຸກກາຍສະບາຍໃຈທັງຜູ້ໃຫ້ ແລະກະທັງຜູ້ຮັບເນາະ. ສະບາຍດີ.